ນ້ອງພຸດຢູ່ບໍ່? ໂອ້ຍ ຢູ່ເຮືອນນີ້ພີ່ນ້ອງເອີຍ. ເປັນແນວໃດຄືມາມືດຄ່ຳແທ້ມື້ນີ້ວະ? ເຮົາເດີນທາງມາກໍຄ່ຳທຸກຄົນ ຄ່ຳທຸກຄົນນະ ໄປຊື້ເຄື່ອງ ຊື້ເຄື່ອງ ນ້ອງເພິ່ນບໍ່ມີເຂົ້າກິນນະ ດ່ວນນະ ຈຳເປັນພີ່ນ້ອງ. ສູ້ໆ ບ່າວຄານເອີຍ. ໂອ້ ເດີນທາງມາຮອດຈອດເຖິງບ້ານນ້ອງພຸດເພິ່ນນະ ມືດຄ່ຳແທ້ພີ່ນ້ອງ. ເອົາ ສະບາຍດີຍາມຄ່ຳໆເດີ. ໂອ້ ຄາວຽກພີ່ນ້ອງ ລົດສໍແດ່ ເພາະວ່າເປັນກຽດຫັ້ນນະ ເປັນກຽດມາມອບຂອງໃຫ້ ແຕ່ວ່າມືດພີ່ນ້ອງ ພຸ້ນລົດເຮົາ ບໍ່ເຫັນຫຍັງເລີຍເດີ. ຂໍໂທດຂໍອະໄພຫຼາຍ. ນີ້ແຫຼະ ສະບາຍດີ FC ທຸກໆຄົນເດີ ທີ່ເຂົ້າມາຕິດຕາມຮັບຊົມ. ໄປ ນ້ອງພຸດຢູ່ຫຼືບໍ່ ບໍ່ຈັກ. ນ້ອງພຸດຢູ່ບໍ່? ໂອ້ຍ ຢູ່ເຮືອນນີ້ພີ່ນ້ອງເອີຍ. ບໍ່ເຫັນຮຸ່ງໄດ໋ນີ້. ເຮັດແນວໃດຊິຕົກກັນໄດນ້ອງພຸ້ນແຫຼະພີ່ນ້ອງ. ດຽວ ອັນນີ້ເປັນໄຟທີ່ບ່າວເລ່ໄປຕິດຕັ້ງມື້ນັ້ນເນາະ ໄຟແຜງອັນນັ້ນ ແຜງໂຊລາເຊວ. ໂອ້ ເມື່ອຍຫຼາຍພີ່ນ້ອງ. ນີ້ກໍນຳເອົາເຂົ້າສານກະສອບໜຶ່ງ ເປັນແພມເພີດແດ່ພີ່ນ້ອງ. ບໍ່ເຫັນຮຸ່ງເດີ ກອງລ່າງບໍ່ມີໄຟ ມືດໆຢູ່ ງຽບ. ໄປ ໂອ້ ເອົາ ເຕັມທີ່ເດີ. ເອົາ ສະບາຍດີບ່າວຄານ. ສະບາຍດີເດີ. ເປັນແນວໃດຄືມາມືດຄ່ຳແທ້ມື້ນີ້ວະ? ເຮົາເດີນທາງມາກໍຄ່ຳທຸກຄົນ ຄ່ຳທຸກຄົນນະ ໄປຊື້ເຄື່ອງ ຊື້ເຄື່ອງ. ຈັ່ງໃດຂອບຄຸນຫຼາຍໆ FC ທາງຊ່ອງບ່າວຄານ. ແມ່ນ ທາງຈັງຫວັດ ຈັງຫວັດຫຍັງເດ້? ຈັງຫວັດສະໝຸດປາການ. ສະໝຸດປາການ. ຂອບຄຸນຫຼາຍໆ ໃຫ້ບ່າວຄານເປັນສະພານບຸນເດີກັບບ່າວເລ່ເນາະພີ່ນ້ອງ. ຂອບຄຸນຫຼາຍ. ກໍມີອີ່ສັງແດ່? ຊ່ວຍເຫຼືອຈາກຊ່ອງບ່າວຄານ. ມື້ນີ້ເຮົາຊິໄດ້ ເຮົາຊື້ເຂົ້າມາໜຶ່ງກະສອບ ເຂົ້າກະສອບ 50 ກິໂລ ເຂົ້າໜຽວພີ່ນ້ອງ. ເຂົ້າໜຽວ ນ້ອງພຸດເພິ່ນຢາກໄດ້ເຂົ້າໜຽວ ແລ້ວກະນົມ ມີນົມ ມີນົມແດ່ເລັກນ້ອຍ ແພມເພີດ. ຈະໄດ້ຊິແບກຂຶ້ນເທິງພຸ້ນບໍ່? ແມ່ນ ແບກຂຶ້ນເທິງເຮືອນພຸ້ນແຫຼະພີ່ນ້ອງ. ເພາະວ່າ ໂອ້ ໄຟກະລາງເພິ່ນກໍບໍ່ມີ ໄຟກໍບໍ່ເຫັນນີ້. ເບິ່ງ ໄປເບິ່ງ ເບິ່ງ ເບິ່ງ ຊິຕົກເຮືອນບໍ່ຈັກບັດນີ້ ມືດຄຶ້ມພຸ້ນ ຕົກນ້ຳລຽນຢູ່ພີ່ນ້ອງເນາະ. ສູ້ໆ ໃຫ້ກຳລັງໃຈເດີ. ກະສອບໃຫຍ່ກວ່າຄົນ 50 ກິໂລພີ່ນ້ອງ. ໂອ້ຍ ສູ້ຊີວິດອີ່ຫຼີ. ໄດ້ບໍ່ບ່າວຄານ? ໂອ້ ເປັນແນວໃດ? ຊີ້ແຫຼະ ນ້ອງເພິ່ນບໍ່ມີເຂົ້າກິນນະ ດ່ວນນະ ຈຳເປັນພີ່ນ້ອງ. ສູ້ໆ ບ່າວຄານເອີຍ. ເອົາ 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 ເອົາ. ຕາຍທຸກຄົນເລີຍ. ເອົາອັນນີ້ກ່ອນພີ່ນ້ອງ ແພມເພີດນີ້ກັບນົມເນາະ ເພາະວ່າມີຈຳເປັນກັບລູກພີ່ນ້ອງ ຈະເປັນລູກນະ ນີ້ກະເຂົ້າຈຳເປັນທັງລູກທັງຄອບຄົວທັງນ້ອງເພິ່ນແດ່. ແຕ່ວ່າກອງລ່າງມືດ ໂອ້ຍ ເປັນແນວໃດ ມີໄຟ. ເຈົ້າມັກບໍ່ຢູ່ແນວນີ້ ບ່າວຄານ ຢ້ານບໍ່ ມືດໆແນວນີ້? ປ່ຽວ ປ່ຽວ ເພາະວ່າບ້ານມັນຊິຫ່າງໆ. ແມ່ນ ຂໍໂທດຂໍອະໄພທຸກຄົນຫຼາຍໆເດີ ທີ່ໃສ່ສົ່ງຂາສັ້ນ ເພາະວ່າເດີນທາງກັນ ດ່ວນເນາະ ດ່ວນ ແມ່ນ ເພາະວ່ານ້ອງເພິ່ນບໍ່ມີເຂົ້າກິນນະ ເພາະວ່າບ່າວຄານກັບບ່າວໂຕເລ່ ປະມານມື້ອື່ນຊິໄດ້ເດີນທາງກັບແລ້ວ ບາງທີເນາະ. ແມ່ນ ບາງທີກັບເດີພີ່ນ້ອງເດີ ເພາະວ່າຕິດທຸລະແດ່ FC ມອບໝາຍກະໄດ້ໝົດແລ້ວ ແຕ່ວ່າມີການຊ່ວຍເຫຼືອເພີ່ມເຕີມ ເດີນທາງມາໃໝ່ ບ່າວໂຕເລ່ຍິນດີ ຍິນດີມາເດີນທາງມາທາງເຊກອງອີກຄັ້ງ. ໂອ້ ໄກຫຼາຍ ເມື່ອຍຫຼາຍ ມາຄ່ຳພີ່ນ້ອງ ຂໍໂທດຂໍອະໄພ ເພາະວ່າຍາມເວັນເຮົາຕິດທຸລະ ນ້ອງພຸດເພິ່ນກະຄາໄປເຮັດວຽກເຮັດງານເພິ່ນແດ່ນະພີ່ນ້ອງເນາະ. ແມ່ນ ຊິວ່າ ໂອ້ຍ ບໍ່ມີວຽກບໍ່ ຄືວ່າຖ່າຍກັນຄູ່ມື້ນະ. ນີ້ແຫຼະ ເປັນຖົງໃຫຍ່ ໄປເຊກອງໄປໆມາໆແລ້ວທຸກຄົນ. ຢ້ານຄົນເບື່ອແລ້ວມາເຊກອງ. ສູ້ໆເດີ ໄປຊິຕິດຕາມຮັບຊົມໄປ. ລູກເພິ່ນອາດຊິດີໃຈແລ້ວພີ່ນ້ອງເນາະ. ນີ້ແຫຼະ ມໍໄຊເຮົາ ບໍລິເວນກໍມີກົກໝອກກົກໄມ້ໄປຈັ່ງຊີ້ແຫຼະ. ເນຍພີ່ນ້ອງ ໄປ ຂຶ້ນໄປເທິງພຸ້ນ ເປັນແນວໃດ? ຟທາງນີ້ບໍ່ມີວ່າ ຕອນນີ້ໄປຫ້ອງນ້ຳເດີ ມືດຄຶ້ມຢູ່. ສະບາຍດີເດີ ສະບາຍດີແມ່ເຖົ້າ ສະບາຍດີຍາມຄ່ຳໆເດີ ສະບາຍດີ ສະບາຍດີນ້ອງພຸດ ສະບາຍດີ. ໂອ້ ຢູ່ກັບແມ່ເຖົ້າເນາະ. ແມ່ນ ນີ້ແຫຼະທຸກຄົນ ແບບວ່າແຕ່ລະເທື່ອກໍບໍ່ໄດ້ເຫັນແມ່ເຖົ້າເພິ່ນນະ. ນີ້ ທາງນີ້ມີໄຟ ໄຟທີ່ມັນຕິດຕັ້ງໄວ້ນະ ມີຄວາມສະຫວ່າງເລັກນ້ອຍ. ທາງນີ້ເປັນໄຟຟ້າເນາະ ເບື້ອງນີ້ເນາະ. ໂອ້ ຍັງເຫິງບໍ່ ເພິ່ນຊິໄດ້ປິດໄຟຕົວນີ້ເນາະ? ສອງສາມມື້ ປິດແລ້ວກໍໄດ້ໃຊ້ແຄ່ໄຟອັນນີ້ແຫຼະບັດນີ້. ເອົາ ບັກຫຳເຫັນຮຸ່ງຢູ່ບໍ່? ພໍ່ແມ່ເພິ່ນຍັງບໍ່ໄດ້ມານີ້ແມ່ເຖົ້າເນາະ. ເພິ່ນໄປເຮັດວຽກບໍ່? ພໍ່ແມ່ນ້ອງພຸດໄປເຮັດວຽກຢູ່ໃສແມ່ເຖົ້າ? ຢູ່ສວນກ້ວຍບໍ່? ໂອ້ຍ ໂດຍໆ ໄປດົນແລ້ວບໍ່? ຈັກມື້ອື່ນຈັກມື້ຮືແລ້ວກໍຊິມາ. ໂອ້ ເພິ່ນຊິມາເນາະ. ເອົ້າ ໂທລະສັບເຂົາບໍ່ມີ ໂທ ກິນຫຍັງກໍກິນ. ອີ່ມຄັກ ແຊບຄັກ ແຊບບໍ່ຫຳ? ໂດຍ ເພິ່ນຮູ້ເລີຍ 1 ຂວບ 1 ປີ. ເອົາໄຟໄປຫ້ອງນ້ຳບໍ່ມີນະແມ່ເຖົ້າເນາະ. ໂອ້ ເອົາເວລານ້ອງໄປ ເວລາໄຟຟ້ານີ້ມາ ຈະເອົາໄຟຕົວໃດໄປເນາະ? ຈະເອົາໄຟອັນນີ້ ຫຼືຈະເອົາໂຄມ? ໃສ່ໂຄມໄປ. ໂອ້ ໃສ່ໄຟໂຄມເນາະ. ໂຄມໄປ. ແມ່ນ. ໂອ້ ເປັນຕາແຊບເດ້. ນີ້ເພິ່ນກໍເອົາຊື້ອັນນີ້ມາໃຫ້ແດ່ພີ່ນ້ອງ ເປັນມາມີໂປໂກະ. ກິນແລ້ວບໍ່ເຂົ້າແລງນີ້? ກິນແລ້ວ. ໂປໂກະ. ເບິດເລີຍເດ້ເນາະ ແຕ່ລະເທື່ອປ໋ອງໜຶ່ງເນາະ. ແມ່ນ. ໂອ້ ໂອ້ ຄັກຫຼາຍ ເພິ່ນຮູ້ເລີຍ ເບິດເລີຍເນາະ. ກຳລັງແອບປາກ. ນີ້ບ່າວພານກໍໄດ້ເດີນທາງ ງຽບເລີຍ ງຽບເຫງົາ. ຊ່ວຍເຫຼືອ ບ່າວພານກໍຊື້ເປັນປະເພດເຂົ້າສານ ແລ້ວກໍທັງແບບມີນົມ. ຕອນນີ້ເປັນເວລາກໍປະມານ 8 ໂມງ 12 ນາທີ. ເອົາ ປົກກະຕິນ້ອງນອນແລ້ວບໍ່ສ່ຳນີ້ເນາະ? ແມ່ເຖົ້ານອນແລ້ວບໍ່? ແມ່ນ. ຍັງບໍ່? ນ້ອງກັບລູກນອນ ເພິ່ນຍັງບໍ່ທັນນອນ. ໂອ້ ເພິ່ນເຮັດຫຍັງແມ່ເຖົ້າ? ເພິ່ນນັ່ງຫຼິ້ນ. ອໍ ນັ່ງຫຼິ້ນເນາະ ຢູ່ໄປຈັ່ງຊີ້ແຫຼະ. ໄປວຽກທາງໃດເດເຊົ້ານີ້? ບໍ່ໄດ້ໄປໃສ. ສົມມຸດວ່າ FC ສ້າງບ້ານໃຫ້ນີ້ ແມ່ເຖົ້າຢາກໄດ້ບໍ່? ຢາກໄດ້ບໍ່ເຮືອນໃໝ່? ແມ່ເຖົ້າຢາກໄດ້ຢູ່ເນາະ. ຫ້ອງນ້ຳກໍຊຸດໂຊມເນາະ ຢາກໄດ້ບໍ່? ຢາກໄດ້ເດ້ເນາະ. ພີ່ນ້ອງເອີຍ ຖ້າແນວໃດກະມາສ້າງມາສາຢູ່ນີ້ແຫຼະ ພໍດີບັກນ້ອຍນີ້ໃຫຍ່. ມື້ນີ້ແມ່ເຖົ້າໄປໃສມື້ນີ້? ແມ່ເຖົ້າໄປລ້ຽງຄວາຍນີ້ແຫຼະ. ໄປລ້ຽງຄວາຍ. ຄວາຍ ຄວາຍໂຕເອງບໍ່ ຫຼືຄວາຍເຂົາ? ຄວາຍເຂົາກໍມີ. ຄວາຍໂຕເອງກໍມີເນາະ. ຢູ່ນຳກັນ. ແມ່ນ. ອໍ ໄປນາ ໄປໄຮ່ໄປນາແດ່ເນາະ. ແມ່ນ. ໂດຍໆ ລູກຈ້າງເພິ່ນກໍດູດຢ່າງໃຫຍ່ເລີຍ. ມືດອີ່ຫຼີທາງນັ້ນເນາະ ບໍ່ເຫັນຮຸ່ງເລີຍ. ເອົາ ບໍ່ຢ້ານບໍ່ຢູ່ແບບນີ້ສອງຄົນແມ່ເຖົ້າ? ບໍ່ຄິດແບບຢ້ານຜີຢ້ານຫຍັງບໍ່? ບໍ່. ໂອ້ ຊິນແລ້ວ ເຄີຍຢູ່ແລ້ວເນາະ. ແມ່ນ. ເຮືອນນີ້ເຮັດປະມານຈັກປີແລ້ວແມ່ເຖົ້າ? ດົນໆແລ້ວເດ້ເນາະ ຫຼາຍໆປີແລ້ວ ຕາມເບິ່ງພວກມັນກຸດຫຽນໝົດແລ້ວທຸກຄົນ. ແມ່ເຖົ້ານີ້ບໍ່ຢາກປຽບນະ ແມ່ເຖົ້າແຕ່ນ້ອຍແລ້ວທຸກຕະຫຼອດ. ໂອ້ຍ ແຕ່ນ້ອຍໆພຸ້ນເນາະ. ແຕ່ນ້ອຍຮອດເຖົ້າທຸກຕະຫຼອດ. ເຮັດຈັ່ງໃດໄດ້ແມ່ເຖົ້າເອີຍ. ເຮັດຈັ່ງໃດ? ແມ່ນ ເພາະວ່າ ວາສະໜາສ່ຳນັ້ນ ວາສະໜາເນາະແມ່ເຖົ້າເນາະ. ຄົນເຮົາເລືອກເກີດໄດ້ກໍຢາກລວຍໝົດແຫຼະ ບໍ່ຕິເລີຍພີ່ນ້ອງ. ສູ້ໆເດີ. ເອົາ ອັນນີ້ ທາງນີ້ເປັນບ່ອນນອນພໍ່ແມ່ນ້ອງພຸດເນາະ. ແມ່ນ. ເອົາ ແມ່ເຖົ້ານອນ ເວລາພໍ່ແມ່ນ້ອງພຸດບໍ່ຢູ່ນີ້ ແມ່ເຖົ້າກັບນ້ອງພຸດນອນຢູ່ຫັ້ນເນາະ. ແມ່ນ. ພີ່ນ້ອງ ໃຄແຕ່ວ່າ ແລ້ວພໍ່ແມ່ນ້ອງພຸດໄປໃສຢູ່? ເພິ່ນ ພິ່ນໄປຢູ່ສວນກ້ວຍ ເພິ່ນບໍ່ທັນໄດ້ມາ. ໄປເຮັດວຽກ. ໂດຍ. ໄປເບິດສອງຄົນເລີຍ. ແມ່ນ. ໄປເຮັດວຽກ ໄປຫາເງິນ. ພໍ່ແມ່ເພິ່ນບໍ່ຢູ່ ໄປຮັບ ເຂົາໃຫ້ເປັນເດືອນບໍ່ເນາະ? ຮັບຈ້າງສວນກ້ວຍ. ແມ່ນ. ເດືອນລະເທົ່າໃດຕໍ່ຄົນໜຶ່ງ? ເດືອນໜຶ່ງ 2 ລ້ານປາຍ. 2 ລ້ານ 2 ລ້ານເທົ່າໃດ? ປະມານ 2 ລ້ານເທົ່າໃດເນາະ? ມັນບີບອອກ. ອໍ ເພິ່ນຢາກຫຼິ້ນເດ້ພີ່ນ້ອງ ກຳລັງເລີ່ມພັດທະນາ. ຕາ ຕາເນາະ ນີ້ ອີຫຍັງນີ້ຫຳ? ອີສັງນີ້ ມາມີໂປໂກະ ນີ້ເດັກນ້ອຍ. ສ່ຳນີ້ໃຊ້ໄດ້ປະມານຈັກເດືອນເນາະ? ດຽວວ່າໃນອັນນີ້ ອັນນີ້ບ່າວເລກໍບໍ່ຮູ້ວ່າມີຈັກຖົງນະ. ມີ ອັນນີ້ມີ 48 ຊິ້ນບໍ່ ທັງໝົດເລີຍນີ້ແມ່ນບໍ່ ຫຼືວ່າແນວໃດ ເຮົາບໍ່ເຂົ້າໃຈ. ໂອ້ ໃນອັນນີ້ໜຶ່ງທຸກຄົນ ໃນກະສອບໜຶ່ງມີ 48 ເບີໃຫຍ່ເດ້ ເພາະວ່າອັນນ່າ ລູກເພິ່ນກະໃຫຍ່ແດ່. ໂອ້ ມືດຄ່ຳແລ້ວ. ເອົາ ອັນນີ້ນ້ອງ ອັນນີ້ແມ່ເຖົ້າ ສົມມຸດວ່າເວລາແບບວ່າບໍ່ມີພໍ່ແມ່ບໍ່ຢູ່ ພໍ່ເຖົ້າແມ່ເຖົ້າບໍ່ໄດ້ຢູ່ນີ້ ນ້ອງພຸດເພິ່ນເຄີຍບໍ່ຢູ່ເຮືອນແບບຄົນດຽວນະ? ຢູ່ເຮືອນຄົນດຽວເຄີຍຢູ່ບໍ່ ຫຼືວ່າບໍ່? ມັນຢ້ານ ກໍຢູ່ກັບແມ່ເຖົ້າຫັ້ນແຫຼະ. ຊິເຄີຍຢູ່. ໂອ້ ສ່ວນຫຼາຍຢູ່ກັບແມ່ເຖົ້າເນາະ ແບບວ່າຊິຢູ່ຄົນດຽວກໍມັນເປັນປ່າເປັນຫຍັງຫັ້ນນະ ແບບວ່າເຮົາກໍຢ້ານແດ່ເນາະ. ຢ້ານ. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງ ຈອມປວກ ບໍ່ແມ່ນຈອມປວກ ປວກຂຶ້ນມາເຮັດແລ້ວ ອັນຊິຫຼາຍປີຄືແມ່ເຖົ້າເພິ່ນເວົ້າເດີ ໃຄແຕ່ເປັນໄມ້ຂອງແທ້ນະແມ່ເຖົ້າເນາະ. ຖາກເອົາເດ້ ສະໄໝແຕ່ກີ້ ຖາກເອົາເດ້ນີ້ເນາະ. ສະໄໝແມ່ແຕ່ກີ້. ໂອ້ ຖາກເອົາເດ້ນີ້ ແບບວ່າເຮົາ ແມ່ບໍ່ຢາກເລົ່ານະ ຄວາມທຸກຫັ້ນ ຄືໂກນແລ້ວນີ້. ໂອ້ຍ ພຸ້ນ ໂກນປວກກັດ ປວກກັດທຸກຄົນ ນີ້ ແຮງເພແຮງມ້າງຕື່ມທຸກຄົນເອີຍ. ໂອ້ຍ ເປັນຈັ່ງໃດ ຖາກເອົາ ແບບວ່າແຕ່ກີ້ເຂົາໃຊ້ອັນນັ້ນນະ ພວກຂວານພວກຫຍັງ ບໍ່ແມ່ນຊິໄດ້ເລື່ອຍຄືສະໄໝຄຸມື້. ເອີ ເອົາຂວານຖາກ ຂວານຖາກ ເບິ່ງ ນີ້ທາງໄປຫ້ອງນ້ຳຢູ່. ໂອ້ຍ ມືດແຮງຈ້ະ. ຝົນຕົກບໍ່ໄດ້ຮົ່ວເດ້ເນາະແມ່ເຖົ້າເນາະ ເຮືອນເຈົ້າເນາະ. ຮົ່ວຢູ່ບໍ່ແມ່ເຖົ້າ ຝົນຕົກ? ຮົ່ວບໍ່? ຫຼາຍປີເດ້ເຮືອນ ໂອ້ຍ ແບບວ່າພໍ່ແມ່ນ້ອງພຸດ ແບບວ່າສ້າງຄອບຄົວກໍຍັງບໍ່ໄດ້ສ້າງບ້ານເປັນຂອງຕົວເອງເນາະ ຍັງຢູ່ນຳພໍ່ນຳແມ່ບໍ່ນີ້ ແມ່ນບໍ່? ແມ່ນ. ຫຼືວ່າເຮືອນສ່ວນຕົວພໍ່ແມ່ນ້ອງພຸດ ຫຼືວ່າເຮືອນແບບວ່າຢູ່ນຳພໍ່ເຖົ້າແມ່ເຖົ້າແນວໃດ? ເຮົາຢາກເຂົ້າໃຈເຮືອນຫຼັງນີ້ນະ ເປັນເຮືອນແບບໃດ? ເຮືອນເຈົ້າເອງແທ້ບໍ່ ຫຼືວ່າເຮືອນພໍ່ເຖົ້າແມ່ເຖົ້ານະ ຫຼັງໂຕນີ້? ຫຼັງໂຕນີ້ເປັນເຮືອນຂອງພໍ່ແມ່ເຖົ້າ. ອໍ ເຮືອນພໍ່ແມ່ເຖົ້າ. ເຮືອນອັນນີ້ເປັນແມ່ຂອງແມ່ ຫຼືແມ່ຂອງພໍ່ເນາະ? ແມ່ຂອງແມ່. ໂອ້ ແບບວ່າພໍ່ແມ່ນ້ອງພຸດສ້າງຄອບຄົວແລ້ວ ຍັງບໍ່ໄດ້ມີທີ່ດິນ ແບບວ່າຢາກໄປສ້າງເປັນຂອງຕົວເອງເນາະ. ອໍ ກຳລັງຍັງຢູ່ນີ້ເນາະ. ແມ່ນ. ອໍ ໄຖ ນາກໍບໍ່ມີ ເຂົ້າໃຈແລ້ວ ແຕ່ກີ້ນ້ຳຊິກິນກໍບໍ່ມີ. ແມ່ເຖົ້າອັນໄປເຈຍນ້ຳສ້າງ. ໂອ້ ໝ່ອງ ພຸ້ນ ໄກບໍ່ໄກ ບໍ່ແມ່ນນ້ຳສ້າງໂຕນີ້ເດ້. ໝ່ອງນ້ຳສ້າງໂຕນ້ອງພຸດ ພຸ້ນ ໄປຕັກຂ້າງຕ່າງເນາະ. ເອີ ອັນນີ້ໃກ້. ໂດຍ ໂດຍ ໂດຍ. ພຸ້ນ ຢູ່ພຸ້ນ. ໂອ້ ນ້ຳສ້າງແມ່ໄປຕັກໄປເຈຍເອົາ ນ້ຳຊິກິນກໍບໍ່ມີ ກິນນ້ຳສ້າງ. ໄປຕັກບໍ່ໃໝ່ບໍ່? ອັນແຫຼະ ຄວາມແມ່ເຖົ້າທຸກແຕ່ນ້ອຍຮອດເຖົ້າ. ເຮັດແນວໃດ? ເປັນກຳລັງໃຈ. ອໍ ອັນນີ້ແຫຼະ ບ່າວລີຈະເຂົ້າໃຈຫັ້ນນະ ກໍມີ FC ຖາມວ່າ ທຳໄມໄມ່ໄປຢູ່ກັບພໍ່ແມ່ນ້ອງພຸດ ອັນນີ້ເນາະ ກໍເລີຍມາຖາມວ່າ ບ້ານຫຼັງນີ້ຄືບ້ານ ເປັນບ້ານຂອງແບບວ່າພໍ່ເຖົ້າກັບແມ່ເຖົ້າຫັ້ນນະ ແຕ່ວ່ານ້ອງພຸດເອງ ພໍ່ແມ່ນ້ອງພຸດຍັງບໍ່ໄດ້ມີບ້ານເປັນຂອງຕົວເອງເນາະນ້ອງເນາະ. ຖ້າມີເງິນກໍຄິດແບບມີບ້ານເປັນຂອງຕົວເອງນະ ເພາະວ່າດິນນີ້ກໍບໍ່ໄດ້ກວ້າງເດ້ ກວ້າງບໍ່ເນາະ? ບໍ່. ບໍ່ກວ້າງພີ່ນ້ອງ. ບໍ່ກວ້າງ ເຂົາແນ່ດິນ. ໄຟຟ້ານີ້ຂອງໃຜແມ່? ຂອງເຂົາບໍ່? ຂອງຫຼັງ ຂອງເຂົາ. ອໍ ຂໍຕໍ່ ຄັນເຮົາບໍ່ໃຫ້ເງິນນີ້ກະ ສົມມຸດວ່າເຮົາບໍ່ໄດ້ຈ່າຍຄ່າໄຟຊ່ວຍ ເຂົາປິດເດ້ເນາະ ປິດບໍ່? ປິດ. ເຂົາປິດ ອໍ ນີ້ແຫຼະຈັ່ງ ຄັນ ແມ່ນ ຕໍ່ເດືອນນີ້ແບບຫານກັນ. ຫານກັນເນາະ. ສົມມຸດວ່າເຮົາບໍ່ ໃຊ້ຕໍ່ເດືອນ. ແບບວ່າເຮົາບໍ່ທັນອີສັງ ເງິນຄຳເຂົາເຈົ້າກໍປິດແນວນັ້ນເນາະ. ແມ່ນ. ໃຄແນ່ ປິດກໍປິດ. ແຕ່ວ່າມີອັນນີ້ແດ່ ໄຟອັນນີ້ນະ ໄຟແຜງອັນນີ້ ແຜງໂຊລາເຊວຊື້ມາ ມັນກໍມີ ເອັຟຊີທາງສະຫະລັດເພິ່ນຊ່ວຍເຫຼືອ ກໍດີໃຈຫຼາຍ ຂອບຄຸນ ຂອບຄຸນເດີ ທາງອ້າຍທາງເມືອງນອກເພິ່ນ ຖ້າໄດ້ຕິດຕາມຮັບຊົມກໍຝາກຄອມເມັນເດີ Thank you Thank you very much ຫຼາຍໆ ພີ່ນ້ອງ. ເບິດແລ້ວ ໂອ້ຍ ກິນມື້ໜຶ່ງສອງປ໋ອງພຸ້ນບໍ່ນ້ອງ ຫຼາຍເລີຍເນາະ. ຫຼາຍ. ໂອ້ ອະນາຄົດດີເດ້ພີ່ນ້ອງ. ໂອ້ຍ ສະບາຍດີຫຳ. ໂອ້ຍ ຊົງຜົມ ສະບາຍດີ ຄ້າຍກັບເຖົ້າແກ່. ຊົງຜົມ ເປັນຕາຮັກເລີຍພີ່ນ້ອງ ເປັນຕາຮັກຕາແພງ. ສະບາຍດີ. ໂອ້ ເພິ່ນສະບາຍດີ. ທຸໄວ້ ທຸ ທຸໄວ້ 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 ສາທຸ ທຸ ສາທຸ ສະບາຍດີ ສາທຸ ສາທຸໄວ້. ຂອບໃຈ ຂອບໃຈເດີ. ຂອບໃຈເອັຟຊີບ່າວຄານເດີ. ຂອບໃຈໄວ້ ຂອບໃຈໄວ້. ຊິຊື້ນົມ ຂອບໃຈເດີ. ຊິຊື້ນົມກັບເພິ່ນມາໃຫ້. ຂອບໃຈເດີ. ໂອ້ຍ ຂອບໃຈເນາະ. ນີ້ມັນມີອັນນີ້ ມັນເປັນເພິດນະ. ເພິດນາ ເຂົ້າສານ ເພື່ອເພິ່ນຊິໃຫຍ່ ບ່າວເລ່ເຖົ້າແລ້ວທຸກຄົນ. ອາຢືນບໍ່? ຟ້າຮ້ອງເດ້ແມ່ເຖົ້າເອີຍ ຟ້າຮ້ອງແບບນີ້ຝົນຕົກນີ້ ດີໃຈເດ້ນະແມ່ເຖົ້າເນາະ. ດີໃຈບໍ່? ແມ່ນ. ດີໃຈຊິບໍ່ໄດ້ໄປຕັກນ້ຳສ້າງຫັ້ນດອກ. ນ້ອງພຸດກໍຄືຊິດີໃຈ ຄືມື້ນັ້ນ ໂອ້ຍ ພີ່ນ້ອງ ເອົາທາງຫຍ້າເພິ່ນ ປ້າ ຝົນພຸ້ນ ຟ້າຮ້ອງແຮງເດ້ນີ້. ຟ້າເຫຼືອມເລີຍ. ຝົນຕົກມາ. ໂອ້ຍ ຫາວນອນນະ ມັນເດິກແລ້ວນ້ອງເອີຍ. ອ້າວ ເປັນແນວໃດກະຢ່າລືມຄລິບໄວ້ເດີພີ່ນ້ອງ. ອັນນີ້ແຫຼະ ມາກັບບ່າວຄານເພິ່ນນີ້ ເອັຟຊີທັງສອງບ່າວຄານ ຝາກເງິນມາໃຫ້ ຍັງບໍ່ຮູ້ວ່າທາງເພິ່ນຊື່ຫຍັງຫັ້ນນະ. ດຽວໄປເບິ່ງໃນຊ່ອງບ່າວຄານ ເພິ່ນຫັ້ນແນວນີ້ນະ ເພິ່ນຫັ້ນຢາກໃຫ້ເປັນຕາມທັງສອງບ່າວຄານເປັນແນວໃດຫັ້ນນະ. ຟັງເບິ່ງລາຍລະອຽດ ເຮົາກໍບໍ່ຮູ້ປານໃດ ເພາະວ່າເດີນທາງມານຳກັນຈັ່ງຊີ້ແຫຼະພີ່ນ້ອງ. ນັ້ນແຫຼະ ເພິ່ນຢາກໃຫ້ຊື້ຫຍັງຫຼືແນວໃດກໍຝາກໄປເບິ່ງເດີ ເປັນແນວໃດ. ກໍເດີນທາງມານຳກັນ. ໂອ້ຍ ໄກນະແມ່ເຖົ້າເນາະ. ຖ້າຝົນຕົກນີ້ແມ່ເຖົ້າຕັກນ້ຳຢູ່ໃສເຈົ້າ? ຕັກນ້ຳສ້າງ. ໂອ້ ຝົນຕົກນີ້ກັບໄປຕັກນ້ຳສ້າງບໍ່? ໂອ້ ຝົນບໍ່ຕົກ ຝົນບໍ່ຕົກໄປຕັກນ້ຳສ້າງເນາະ. ຄັນຝົນຕົກໂຕ່ງນ້ຳອັນນີ້ແຫຼະ ຄັນຊິແມ່ນ. ຝົນຕົກຍາວ. ກໍກິນຢູ່ບໍ່ແມ່ເຖົ້ານ້ຳອັນນີ້? ເອີ ແມ່ເຖົ້າກິນຫັ້ນແຫຼະ. ແຕ່ວ່າຕົ້ມເດ້ເນາະ ຕົ້ມແລ້ວ ເພາະວ່າມັນມີແບບ ແບບເຮົາຕົ້ມກໍໄດ້ ເຮົາ ສ່ວນຫຼາຍ ເຮົາທັນຫັ້ນ ອໍ ບໍ່ໄດ້ຕົ້ມ ເຮົາກິນເລີຍ. ອໍ ເພາະວ່າເຂົາໄປວຽກໄປງານແດ່ ຍາມອັນນັ້ນກະ ໂອ້ຍ ຫັ້ນແຫຼະ ສ່ວນມາກກະຕົ້ມເດີແມ່ເຖົ້າເດີ ມັນຈັ່ງສະອາດເດີ. ເອີ ຕົ້ມ ຕົ້ມ ໂດຍ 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 ໂດຍ. ແມ່ກໍຕົ້ມມາໃໝ່ເນາະ ອັດນັ້ນ. ໂດຍ ໂດຍ. ດຽວເປັນຈັ່ງໃດ ຊິຊື້ເຄື່ອງໃຫ້ບັກຫຳເພິ່ນ. ໂອ້ ເພິ່ນຢາກນອນແລ້ວເດີ. ເພິ່ນມັກໃສ່ແບບໃດນ້ອງພຸດ? ແບບນີ້ກໍໄດ້ບໍ່? ໂດຍ. ດຽວມື້ອື່ນພີ່ນ້ອງຊິເດີນທາງໄປຊື້ເຄື່ອງໃຫ້ນ້ອງເພິ່ນນັ້ນນະ ໃຫ້ລະ. ເພິ່ນກໍໃສ່ຢູ່ບໍ່ເກີບເນາະ ເກີບ. ໃສ່. ຈັກເກີບແບບໃດເນາະ ເກີບແບບຊຸບໆບໍ່ ເກີບເດັກນ້ອຍ ຫຼືວ່າເກີບຄີບບໍ່? ເກີບຊຸບມັນຮັດ. ອໍ ເກີບຊຸບ ຕົວແບບອັນນີ້ເນາະ. ໂອ້ຍ ຊື້ເກີບມາໃຫ້ແດ່ ເພາະວ່າເພິ່ນກຳລັງແອບຍ່າງແດ່ນະພີ່ນ້ອງ. ຢາກນອນແລ້ວຫັ້ນນີ້ ນອນແລ້ວບໍ່ຫັ້ນ? ຫຼັບ ໂອ້ ຫຼັບງ່າຍຢູ່ເດ້ທຸກຄົນ. ນອນແລ້ວບໍ່ຫັ້ນ? ເພາະວ່າມັນ ດຽວມື້ອື່ນ ຕອນນີ້ກໍເປັນເວລາ ເຂົ້າໄປຕະຫຼາດ 8 ນາລິກາ 29 ນາທີ ວ່າແບບວ່າ 8 ໂມງເຄິ່ງແລ້ວ ນອນແລ້ວພີ່ນ້ອງ. ຕື່ນແລ້ວ. ເອີ ໂດຍ ໂດຍ ອ້າວ ແລ້ວກໍສູ້ໆເດີແມ່ເຖົ້າເດີ ສູ້ໆໃຫ້ກຳລັງໃຈ. ກໍບໍ່ມີແນວໃຫ້ພີ່ນ້ອງເນາະ ກໍມາເປັນສະພານບຸນທັງສອງບ່າວຄານເພິ່ນແດ່. ກໍນ້ອງພຸດກໍສູ້ໆເດີ. ເປັນຈັ່ງໃດແມ່ເຖົ້າ ຢາກນອນແລ້ວບໍ່? ແມ່ເຖົ້າຢາກນອນ ຢາກນອນແລ້ວ ມັນເດິກແລ້ວເນາະ. ອີກຢ່າງກໍມັນກໍເປັນແບບວ່າ ໂອເຄ ສູ້ໆເດີແມ່ເຖົ້າເດີ. ແມ່ເຖົ້າກໍກິນບໍ່ ແບບວ່ານົມໄວຕາມິວອີສັງແມ່ເຖົ້າ ກິນຢູ່ບໍ່? ມີກໍກິນ. ໂອ້ ໂດຍ ໂດຍ ໂດຍ. ມື້ອື່ນຖ້າຫຼານໄດ້ເດີນທາງມາອີກຫັ້ນນະ ໄປຊື້ ບາງທີຊື້ເສື້ອຜ້າໃຫ້ໝໍນ້ອຍເພິ່ນອີກຕົນນີ້. ເກີບເພິ່ນບໍ່ມີບໍ່ນ້ອງ? ບໍ່ ມີ. ຊື້ເກີບໃຫ້ແດ່ ເພິ່ນກຳລັງແອບຍ່າງແດ່ເດ້ເນາະ. ແມ່ນ. ແອບຍ່າງແດ່ ແບບວ່າຕາມບ້ານຕາມອີສັງ ຢ້ານສີສັນຫາຊື້ເກີບແດ່ ເພາະວ່າ ໂອ້ຍ ພໍໄດ້ສະບາຍ. ບັດເວລານ້ອງພຸດໄປຕະຫຼາດ ແບບວ່າຊື້ຂອງຈຳເປັນໃຊ້ ນ້ອງພຸດໄປແບບໃດ? ມີລົດໄປບໍ່ ຫຼືວ່າແບບໃດ? ບໍ່ ນ້ອງຍ່າງເອົາ. ຍ່າງ. ໂດຍ. ໂອ້ ເອົາ ຫາແລ້ວທຸກຄົນ ບ່າວເລັກກໍເດີນທາງມາຫຼາຍໆເທື່ອ ບໍ່ເຫັນລົດ ບໍ່ເຫັນລົດເຫັນຫຍັງຫັ້ນນະ. ໂອ້ ບໍ່ມີລົດເນາະ. ນ້ອງພຸດວ່າແບບບໍ່ມີລົດ. ເອົາ ໂອ້ ເດີນທາງມາໄທກໍ ແບບໄປຫາໜໍ່ໄມ້ຫາຫຍັງ ຄືເຂົ້າໄປມື້ນັ້ນ ແບບວ່າໄປຂາຍໄປຫຍັງຫັ້ນ ສ່ວນຫຼາຍກໍຍ່າງເນາະ. ແມ່ນ. ກໍໄປ ຍ່າງຄູ່ມື້ບໍ່ ຫຼືວ່າແນວໃດຫັ້ນນະ ຢາກເຂົ້າໃຈ. ຄູ່ມື້ເຮົາກໍບໍ່ໄດ້ທົນເດ້ ໄກເດ້ພີ່ນ້ອງ ເພິ່ນໄປຕະຫຼາດ ໂອ້ ເດີນທາງມາເອົາເຂົ້າມາໃຫ້ນີ້ ປະມານໄປກັບເປັນ 10 ກິໂລພຸ້ນນະ. ບາງມື້ກໍໄປຢືມລົດພີ່ນ້ອງ ບາງມື້ກໍຍ່າງໄປ. ອໍ ຖ້າວ່າລົດເຂົາເຈົ້າວ່າງ ເຮົາກໍຢືມລົດເຂົາໄປເນາະ ເຕີມນ້ຳມັນໃຫ້ເນາະ. ແມ່ນ. ໄກເດ້ພີ່ນ້ອງເອີຍ ໂອ້ຍ ເຮັດແນວໃດ ໄຄແຕ່ວ່ານ້ຳສ້າງເພິ່ນນີ້ມັນກໍໃກ້ ນ້ຳໂປມກໍບໍ່ມີ ນ້ຳເຈາະນ້ຳຫຍັງບໍ່ມີ ໄຟຟ້າຂອງເຂົາ ໃຊ້ດົນແລ້ວບໍ່ແມ່ເຖົ້າ ໄຟຟ້ານີ້? ເຈົ້າ ແບບວ່າແມ່ເຖົ້າຂໍຕໍ່ນຳເຂົາເຫິງແລ້ວບໍ່? ແບບ ປະມານຈັກປີແລ້ວ? ແຕ່ດົນໆແລ້ວບໍ່ ຫຼືວ່າ? ເອີ ນັບແຕ່ເຂົາເອົາແຫຼະ. ອໍ ນັບແຕ່ອັນນີ້ເນາະ ກະປະມານຈັກປີແມ່ເຖົ້າ? ປະມານ 3 ປີແຫຼະ. ອໍ 3 ປີ ອໍ ເອົາ ບັດແລ້ວແຕ່ກີ້ເດ້ ຕອນເຮົາບໍ່ມີ ເຮົາຊິໄຕ້ໄຟແນວໃດ? ເຮົາບໍ່ໄດ້ໄຕ້ໄຟ. ໄຕ້ຕະກອກຕະກຽງໄປແຫຼະເນາະ. ເອີ ໄຕ້ຕະກຽງໄຕ້ໂຄມໄປ. ຕະກຽງແຫຼະ ຊື້ກະຊວນແຫຼະ. ອໍ ຕະກຽງ. ແມ່ນແລ້ວ ເບົາເລ່ແຕ່ກີ້ຕອນຍັງນ້ອຍໆ ຢູ່ທາງບ້ານກໍແນວນັ້ນແຫຼະ ຕຳເຂົ້າໄຕ້ຕະກຽງນີ້ ແຕ່ວ່ານະ ມັນກໍຕາມຍຸກຕາມສະໄໝ ນີ້ກໍເລີ່ມພັດທະນາແດ່ ມີໄຟມີຫຍັງກະຂໍຕໍ່ຂໍຫຍັງນຳເຂົາ ເຮົາບໍ່ມີ. ຫຼອດໄຟເພິ່ນກໍມີແຕ່ຫຼອດດຽວ ກະໄຟໂຊລາເຊວທີ່ ເພິ່ນຮ້ອນນີ້ເນາະ ໂອ້ຍ ບໍ່ມີພັດລົມຊ້ຳນີ້. ໄຟກະລາງ. ເອົາ ພັດລົມເຈົ້າບໍ່ມີບໍ່ນ້ອງ? ໄຟກະລາງກໍບໍ່ມີບໍ່ນ້ອງ? ບໍ່ ບໍ່ມີ. ໂອ້ຍ ເພິ່ນຮ້ອນແຮງເລີຍ. ໄຟກະລາງກໍບໍ່ມີ ຫ້ອງນ້ຳກໍບໍ່ມີ ຫຼອດໄຟ. ໂອ້ ຕາຍຢູ່ຕົນ ນອນໃນຫ້ອງຊິບໍ່ເອົາບໍ່ໂທບໍ່ເນາະ? ເອົານະ ເພາະວ່າທາງບ້ານນ້ອງເພິ່ນມັນເປັນອາກາດຮ້ອນ ຮ້ອນ ຮ້ອນນະທາງນີ້ເນາະ. ຮ້ອນ. ແບບນອນແນວນີ້ອັນບໍ່ຮ້ອນ. ເຮົາຢູ່ນອກແບບນີ້ມັນເຢັນເນາະ ເພາະວ່າມັນມີປ່າໄມ້ແຖວນີ້. ນ້ອງພຸດ ແລ້ວພັດລົມນ້ອງບໍ່ມີບໍ່? ບໍ່ ບໍ່ມີ. ເວລາຮ້ອນມີແຕ່ຊິພັດແບບນີ້ບໍ່? ແມ່ນ. ແລ້ວທຸກຄົນ ພັດລົມ ໄຟກະລາງກໍບໍ່ມີ ໄຟຫ້ອງນ້ຳກໍ ບໍ່ມີ ໂອ້ ເພິ່ນຢາກນອນແລ້ວພີ່ນ້ອງເອີຍ. ໃນກະຈົບຄລິບໄວ້ເດີທຸກຄົນເດີ. ຂອບຄຸນ ຂອບຄຸນທາງ FC ເບົາຄານ ເພິ່ນບໍ່ຮູ້ຢູ່ຈັງຫວັດຫຍັງເດີ ເພິ່ນໃຫ້ເບົາຄານກັບເບົາເລ່ມາເປັນສະພານບຸນໃຫ້ຊ່ວຍເຫຼືອຫັ້ນນະ. ໄຟໂຊລາເຊວທີ່ເບົາຄານໄດ້ຕິດຕັ້ງ. ແຕ່ວ່າແນວນີ້ນະນ້ອງພຸດ ຄືເວົ້າແລ້ວເພິ່ນກໍຢາກໃຫ້ເປັນເງິນ ແຕ່ວ່າກໍໄດ້ມາຖາມນ້ອງພຸດສ່ວນຕົວນະ ເຈົ້າບໍ່ມີເຂົ້າ ເຈົ້າວ່າຢາກໄດ້ເຂົ້າ ຈະໄປຫາໜໍ່ໄມ້ມື້ນັ້ນເນາະ. ແມ່ນ. ຢາກໄດ້ເຂົ້າ ເພິ່ນວ່າເຂົ້າໜຽວ ຕອນນີ້ຊື້ມາສອບໜຶ່ງ 50 ກິໂລນີ້ນະ. ໂອ້ຍ ໃສ່ລົດຈັກມາອີກ ມື້ໜຶ່ງເບົາຄານຍໍຂຶ້ນ ເກືອບບໍ່ລອດ. ນີ້ກໍອັນນີ້ສຳຄັນ ສຳຄັນບໍ່ນ້ອງ? ສຳຄັນສຸດເດ້ເນາະ. ແມ່ນ. ສຳຄັນກໍຄືອັນນີ້ແຫຼະ ອັນນີ້ແນ່ ເພາະວ່າເດັກນ້ອຍຫັ້ນນະ. ເອົານົມຊື້ມື້ນັ້ນຍັງບໍ່ນ້ອງ ຫຼືວ່າເບິດແລ້ວ? ຍັງຢູ່. ເອີ ແລ້ວກໍກິນຢູ່ເນາະ. ໂດຍ. ມື້ນັ້ນເພິ່ນກໍນັ່ງກິນຢູ່ເດ້ ເພິ່ນຢູ່ກອງຫຼາງ ນົມມື້ນັ້ນຍັງຢູ່. ກໍຊື້ມາເປັນປ໋ອງແດ່ ໃຫ້ມັນຈະສະດວກແດ່. ນົມອັນນັ້ນຕ້ອງໄດ້ຕົ້ມນ້ຳຮ້ອນນີ້ບໍ່ ຫຼືວ່າແນວໃດ? ນ້ຳອຸ່ນ. ຕົ້ມນ້ຳຮ້ອນ ນ້ຳຫຍັງເນາະ. ຮະ ນອນແລ້ວພີ່ນ້ອງ. ຂອບໃຈຫຼາຍເດີທາງ FC ເບົາຄານເນາະ. ແນວໃດກໍຖ່າຍວິດີໂອນີ້ ຢາກໃຫ້ນ້ອງພຸດກັບແມ່ເຖົ້າເພິ່ນອວຍພອນໃຫ້ອ້າຍເພິ່ນແດ່ ເພິ່ນໄດ້ເຫັນແລ້ວ ໂອ້ ດີໃຈຫຼາຍຫັ້ນນະ. ຈັ່ງໃດກໍຂອບໃຈທາງອ້າຍຫຼາຍໆເດີ ທີ່ ຊ່ວຍເຫຼືອ ຊື້ເຂົ້າມາໃຫ້ ໂດຍ ຊ່ວຍເຫຼືອ ໂດຍ ພໍໄດ້ກິນກັບຄອບຄົວເນາະ. ໂດຍ. ນີ້ກໍເຄື່ອງໃຊ້ ອັນນີ້ລູກເພິ່ນແດ່ ຈຳເປັນນະນ້ອງເນາະ. ແມ່ນ. ແລ້ວກໍສູ້ໆເດີແມ່ເຖົ້າເດີ ນ້ອງພຸດ ສູ້ໆ ສູ້ໆ ໃຫ້ກຳລັງໃຈເດີ. ຈັ່ງໃດຫັ້ນນະ ມື້ອື່ນຊິເດີນທາງໄປເບິ່ງເສື້ອຜ້າໃຫ້ນ້ອງພຸດເດ້. ມີແລ້ວບໍ່ເສື້ອເຈົ້າ? ບໍ່. ມີກໍບໍ່ຫຼາຍເນາະ. ໂດຍ. ອັນແລ້ວວ່າມີ FC ບໍ່ຮູ້ວ່າທາງຊ່ອງເບົາຄານບໍ່ ເພິ່ນວ່າ ທຳໄມເຫັນແຕ່ນ້ອງພຸດນີ້ນຸ່ງສິ້ນນຸ່ງສິ້ນນີ້ ໄມ່ມີເສື້ອຜ້າຢ່າງອື່ນໃສ່ ແລ້ວກະມີຢູ່ທຸກຄົນເນາະ ເລື່ອງມີກະມີທຸກຄົນ ແຕ່ວ່າເຮົາມັກນຸ່ງສິ້ນຫັ້ນນະ ມັນກະຄືຊິບໍ່ໄດ້ຜິດໃຈຜູ້ໃດເນາະພີ່ນ້ອງເນາະ. ເຮັດແນວໃດ? ຕາມໃຈຄົນມັກແຕ່ງ ແມ່ນ ຕາມໃຈຄົນມັກເນາະນ້ອງພຸດເນາະ. ຄົນມັກໃສ່ສົ້ງ ບາງຄົນກໍມັກໃສ່ສິ້ນ. ນັ້ນແຫຼະ ເພິ່ນວ່າບໍ່ມີເຄື່ອງໃສ່ບໍ່? ໂອ້ຍ ກໍມີຢູ່ທຸກຄົນ. ນີ້ກໍຂໍຕົວກັບເດີນ້ອງເດີ. ໂດຍ. ຂໍຕົວກັບແມ່ເຖົ້າເອີຍ ດຽວຊິໃຫ້ເບົາຄານເອົາມ້ຽນເຂົ້ານີ້ ຈັກໜ້ອຍປະຢູ່ນີ້ ໜູ ໜູບໍ່ມີບໍ່ຢູ່ໃນເຮືອນ? ມີຄືກັນ. ໂອ້ຍ ເອົາໄປເຈາະກິນເຂົ້າ. ສະບາຍດີແມ່ເຖົ້າ ສະບາຍດີ. ໂດຍ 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 ໂດຍ. ຄ່ຳແລ້ວ ປ້າ ພີ່ນ້ອງເມືອ ຝາກຕິດຕາມເດີ. ພຸ້ນ ມືດແຮງແລ້ວ.